ສະບາຍດີເນາະ ສະບາຍດີ ສະບາຍດີຕອນເຊົ້າ. ມື້ນີ້ກໍວັນທິດໝົດມື້ ກະເຮັດສວນດິນ ພາສາມະເນນອອກແຮງງານສວນດິນ ເພື່ອຈະເອົາດິນຫີນໄປເທໃສ່ບ່ອນສາລາສັນເຂົ້າເນາະ. ກະຈະເລີນພອນຍາດໂຍມທຸກໆທ່ານເນາະ ທີ່ເຂົ້າມາເບິ່ງມາຊົມ. ບັນຍາກາດໃນຍາມເຊົ້າໆມື້ນີ້ ອາກາດຄືຝົນຊິຕົກ ຄຶ້ມໆ ພໍດີເໝາະກັບການເຮັດວຽກ ອອກແຮງງານກັນ ຊ່ອຍກັນເຮັດ. ຕອນນີ້ກຳລັງຊັນຊາຍເນາະ ຫຼັງຈາກເອົາຫີນໄປແລ້ວ ກໍຊິເອົາຊາຍໄປອີກ ບາດນີ້ເຮົາຈະໄດ້ເທ. ໂອເຄເນາະ ໄປເບິ່ງການຊັນຊາຍຂຶ້ນລົດຂອງສາມະເນນເຮົາ. ຕອນນີ້ເຮັດວຽກ ຕອນນີ້ກຳລັງເຮັດວຽກ ຮ້ອນກະຮ້ອນ ສວນດິນຂຶ້ນລົດ ເສັດສາລາຊິເທປູນ. ຮູ້ສຶກວ່າ ເອົາເນາະ ບາດນີ້ກະຕອນມາຮອດ ກໍໄດ້ເອົາຫີນລົງ ເພື່ອຈະເທ. ເນາະ ບາດນີ້ ໂອເຄ ບາດນີ້ເຮົາກະເອົາປູນຂຶ້ນໃສ່ໂມ່ ຫຼັງຈາກເອົາປູນໃສ່ໂມ່ແລ້ວກະກຳລັງປັ້ນຕັນ. ຄືບໍ່ປອງ ສາມະເນນເຮົາກໍພາກັນເຮັດ ທັງຍາດໂຍມ ທັງຊ່າງ ຊ່ອຍກັນເນາະ ອອກແຮງກັນ ຊ່ອຍກັນ. ມັນຊິແຂງ. ຝົນຕົກແລ້ວມັນຈະບໍ່ເມື່ອຍເນາະ ເຮັດແນວຝົນຕົກມັນຈະບໍ່ເມື່ອຍ. ຖືກອາຍຝົນແລ້ວ ຢ່າດອກ ຍັງຊິອັນນ່າ ປູກະໂລຢູ່. ຍັງ ເອົາ. ໄດ້ແລ້ວບັດນີ້. ວ້າຍ ມັນໄດ້ແລ້ວເດ້ນີ້ ໄດ້ແລ້ວ ໂອ້ຍ ເອົາໄປກ່ອນ ໃສ່ເຂົ້າໄປບາດດຽວ ເຕະເຂົ້າໄປຖອກອອກ. ໝົດໄປເລີຍນະ. ສະບາຍດີເນາະ ສະບາຍດີ. ຕອນນີ້ກຳລັງເທປູນສາລາສັນເຂົ້າຢູ່. ກຳລັງຊິແລ້ວແລ້ວເນາະ. ໝົດປູນໄປປະມານ 18 ສອບ ຖືວ່າຫຼາຍພໍສົມຄວນ. ສຳລັບຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງຢູທູບເກີດມະນີ. ຂໍຈະເລີນພອນ.